ຕໍ່ທີ່ປາຖະກະຖາທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ ຄົບຮອບ 2026 ປີນີ້ຄົບຮອບ 116 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 10 ມີນາ 2026 ທີ່ນະຄອນຫຼວງວຽງຈັນ. ປາຖະກະຖາທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ມີບັນດາການນຳພັກ ແລະ ລັດ, ຄະນະນຳກະຊວງ, ອົງການຂັ້ນສູນກາງ, ຄອບຄົວການນຳຂັ້ນສູງພັກ ແລະ ລັດ, ພະນັກງານປະຕິວັດອາວຸໂສ, ອະດີດການນຳຂອງສະຫະພັນແມ່ຍິງລາວ, ພ້ອມດ້ວຍຄະນະ ແລະ ສະມາຊິກສະຫະພັນແມ່ຍິງທຸກຂັ້ນເຂົ້າຮ່ວມ. ທ່ານນາງ ອາລີ ວົງໜໍ່ບຸນທຳ ກ່າວວ່າ ໃນທຸກໆປີ ແມ່ຍິງໃນທົ່ວໂລກ ກໍຄືສະຫະພັນແມ່ຍິງລາວ ໄດ້ພ້ອມກັນຫວນຄືນປະຫວັດວັນແມ່ຍິງສາກົນ ດ້ວຍຫຼາຍກິດຈະກຳທີ່ມີເນື້ອໃນຄວາມໝາຍ ແລະ ບັນຍາກາດຟົດຟື້ນ. ລາວ ແລະ ຈີນ ໄດ້ມີມູນເຊື້ອສາຍພົວພັນມິດຕະພາບມາເປັນເວລາດົນນານ. ໃນປີນີ້ເປັນປີສະເຫຼີມສະຫຼອງສາຍພົວພັນການທູດຄົບຮອບ 65 ປີ ແລະ ເປັນປີມິດຕະພາບລາວ-ຈີນ. ສະເພາະສະຫະພັນແມ່ຍິງລາວ ແລະ ສະຫະພັນແມ່ຍິງຈີນ ໄດ້ມີການພົວພັນຮ່ວມມືຢ່າງເປັນປົກກະຕິ, ໂດຍໄດ້ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ ກ່ຽວກັບວຽກງານການສົ່ງເສີມ ແລະ ພັດທະນາແມ່ຍິງ, ການກໍ່ສ້າງຊັບພະຍາກອນມະນຸດ, ການປົກປ້ອງສິດຂອງແມ່ຍິງ ແລະ ເດັກນ້ອຍ ແລະ ອື່ນໆ. ສຳລັບທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ເປັນຫົວຂໍ້ທີ່ມີຄວາມໝາຍຄວາມສຳຄັນທີ່ສຸດສຳລັບເອື້ອຍນ້ອງແມ່ຍິງລາວ, ໂດຍສະເພາະການນຳເພດຍິງໃນແຕ່ລະຂັ້ນ ເພື່ອຈະໄດ້ນຳເອົາບົດຮຽນໄປໝູນໃຊ້ເຂົ້າໃນວຽກງານຕົວຈິງຢ່າງເໝາະສົມຕໍ່ການພັດທະນາແມ່ຍິງລາວ ແລະ ຍັງເປັນການແລກປ່ຽນວັດທະນະທຳທີ່ສວຍງາມ ແລະ ອຸດົມຮັ່ງມີຂອງຈີນ ທີ່ສະແດງອອກຜ່ານແມ່ຍິງ. ພັກ ແລະ ລັດຖະບານລາວ ໄດ້ກຳນົດແນວທາງນະໂຍບາຍຕໍ່ການພັດທະນາການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຢູ່ໃນລັດຖະທຳມະນູນ ແລະ ກົດໝາຍຫຼາຍສະບັບ, ໂດຍໄດ້ສ້າງຕັ້ງບັນດາກົນໄກເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. ການສົ່ງເສີມແມ່ຍິງໃຫ້ມີບົດບາດໃນການນຳພາ ແມ່ນສຳຄັນຫຼາຍຕໍ່ການຊຸກຍູ້ຂະບວນການພັດທະນາໃນປະເທດກໍຄືທົ່ວໂລກ. ພ້ອມດຽວກັນນີ້, ພາຍໃນງານຜູ້ເຂົ້າຮ່ວມໄດ້ຮຽນຮູ້ວັດທະນະທຳທີ່ຫຼາກຫຼາຍຂອງແມ່ຍິງຈີນ ແລະ ຮັບຊົມການສາທິດປຸງແຕ່ງອາຫານ ແລະ ຊົງຊາ ແລະ ຊົງນ້ຳຊາໃນຮູບແບບຂອງຈີນຕື່ມອີກ.